ສະບາຍດີທຸກຄົນ. ໂອ້ຍ ຫຼັງຈາກທີ່ເຮົາຂຶ້ນມາທຸກຄົນເນາະ ຄລິບເຈັບທ້ອງຄລິບນັ້ນກໍຄືຢຸດໄປເລີຍ ເນື່ອງຈາກວ່າມີນາເຈັບທ້ອງແຮງ ບໍ່ມີອາລົມເຮັດຫຍັງເລີຍທຸກຄົນ. ມື້ນີ້ກໍຄືເປັນມື້ທີສອງທີ່ນອນໂຮງໝໍທຸກຄົນເນາະ ເພາະວ່າມີນາເຈັບມາເກີດວັນທີ 15 ເນາະ ມື້ນີ້ 17 ລະ. ນອນສອງຄືນ ນອນຄືນວັນສຸກ ວັນເສົາ ແລ້ວກະມື້ນີ້ກໍຄືໄດ້ອອກທຸກຄົນເນາະ ແຕ່ວ່າຍັງກັງວົນໃຈ ຕອນເຊົ້ານີ້ເກືອບຢ້ານແບບບໍ່ໄດ້ອອກໂຮງໝໍຫັ້ນນະ ເນື່ອງຈາກວ່າມີນາເຈັບທ້ອງຫັ້ນເນາະ ມີນາເຈັບທ້ອງເກີດຫັ້ນນະ ເພາະວ່າລູກຫັ້ນໂຕໃຫຍ່ແຮງທຸກຄົນ ລູກຫັ້ນນ້ຳໜັກຫຼາຍເນາະ 3760 ກໍຖືວ່າໃຫຍ່ແຮງທຸກຄົນ. ຄັນຖ້າຢູ່ລາວເຂົາເຈົ້າກໍຊິວ່າຄ່າວໆ ກໍຄື 3 ໂລ 7 ເນາະ. ລູກແບບໂຕໃຫຍ່ແຮງ ແບບ ໂອ້ ເຈັບແບບທໍລະມານແຮງທຸກຄົນເອີຍ. ແຕ່ວ່າຍັງໂຊກດີທີ່ວ່າມີນາທີ່ແບບເຈັບແລ້ວແບບເຈັບ ບໍ່ໄດ້ເຈັບດົນຫັ້ນນະ ເຈັບແລ້ວກໍຄືເກີດເລີຍຊີ້ເນາະ. ເພາະວ່າຄ່າວໆ ກໍຄືຕອນຢູ່ຄລີນິກແມ່ສຸກທຸກຄົນເນາະ ຕອນທີ່ຢູ່ໄປນອນເຮືອນອ້າຍຕຸ້ຍຫັ້ນ ມີນາກໍອາບນ້ຳອາບໃໝ່ ກໍຮູ້ສຶກ ໂອ້ ແບບເຈັບທ້ອງແຮງທຸກຄົນ ກໍເລີຍປຸກອ້າຍຕຸ້ຍອູ້ຍອອກມາຕອນປະມານ 4-5 ໂມງແລງເນາະ ໄປແວ່ຄລີນິກແມ່ສຸກ ໄປກວດໄປເຊັກອີ່ຫຍັງເນາະ ເຊັກການປັ້ນອີ່ຫຍັງຂອງອັນທ້ອງ ຂອງການປັ້ນທ້ອງປັ້ນເອີຍ ແລ້ວກໍໄປກວດໄປເຊັກເບິ່ງ ຕອນຢູ່ໃນຄລີນິກແມ່ສຸກຫັ້ນ ປະມານເປີດໄດ້ 3 ເຊັນທຸກຄົນ ມົດລູກຫັ້ນນະ ເປີດໄດ້ 3 ເຊັນ ແລ້ວກໍມານີ້ເນາະ ຂີ່ລົດມານີ້ບໍ່ຮອດຊົ່ວໂມງທຸກຄົນ ຂີ່ລົດມາອັນໂຮງໝໍນີ້ນະ ຈັກນາທີເອງນະ ນັ່ງແປັບໜຶ່ງ ແລ້ວກໍເພາະວ່າຖ້າແມ່ສຸກແດ່ເນາະ ພໍມາຮອດໂຮງໝໍປຶບ ປ້າ ມີນາຮູ້ສຶກແບບປັ້ນແຮງທຸກຄົນ. ໃຜເບິ່ງຄລິບອ້າຍຕຸ້ຍຊິຮູ້ເດ້ວ່າມີນາເຈັບສຸດໆເລີຍ ແຕ່ວ່າມີນາແບບອົດຂະໜາດ ແບບຫາຍໃຈເຂົ້າຫາຍໃຈອອກທຸກຄົນເນາະ. ແລ້ວກໍມາເຊັກອີ່ຫຍັງຢູ່ໂຮງໝໍ ມາເຊັກທຸກຢ່າງເນາະ ພໍດີແມ່ສຸກມາເຊັກ ເປີດໄດ້ 6 ເຊັນທຸກຄົນ ຖືວ່າແບບໄວແຮງ. ຢູ່ຄລີນິກ 3 ເຊັນ ມານີ້ແປັບດຽວໜຶ່ງເປີດໄດ້ 6 ເຊັນເນາະ 6 ເຊັນ. ແລ້ວກໍພໍດີແມ່ສຸກແບບມາເຊັກເບິ່ງຫັ້ນນະທຸກຄົນ ມາເຊັກມາຈົກເບິ່ງຫັ້ນນະ ວ່າລູກເປັນຈັ່ງໃດ ຫົວລົງຕ່ຳອີ່ຫຍັງບໍ່ຊີ້ນະ ຢາກຮູ້ເບິ່ງຫັ້ນນະ. ໄປຈົກ ໜ້າຈະໄປຖືກນ້ຳຄຳ ຫຼືວ່ານ້ຳອີ່ຫຍັງນີ້ທຸກຄົນ ນ້ຳຄຳອີ່ຫຍັງນະ. ບັງເອີນແມ່ສຸກວ່າ ໂອ້ ຄືວ່າເປັນທ່າກົ້ນທຸກຄົນເນາະ. ແມ່ສຸກວ່າ ຄືວ່າເປັນທ່າກົ້ນນີ້ແຫຼະ ຊິວ່າ ປ້າ ວ່າມັນຊິໄດ້ຜ່າຕັດບໍ່? ມີນາກໍແບບ ໂອ້ ທຸກຄົນໃຈເຕັ້ນເລີຍເນາະ ຢ້ານແຮງຕອນນັ້ນ ແບບຢ້ານເພາະວ່າຊິໄດ້ຜ່າຕັດຫັ້ນນະ ເພາະວ່າເຮົາຢາກເກີດທຳມະຊາດຫັ້ນນະ. ເພາະວ່າກວດເຊັກຢູ່ຄລີນິກແມ່ສຸກກໍຄືເອົາຫົວລົງແລ້ວທຸກຄົນເນາະ ລູກຫັ້ນນະ. ແຕ່ວ່າພໍມາພີ້ແບບເພິ່ນຈົກເບິ່ງຊື່ໆຫັ້ນນະ ວ່າເຫັນ ໂອ້ ຄືວ່າເປັນແບບເປັນຂີ້ເຖົ້າແອນ້ອຍຫັ້ນນະ ເປັນອັນແມ່ນປິ່ນກົ້ນມາບໍ່ ວ່າແມ່ນຊິໄດ້ຜ່າຕັດບໍ່ ວ່າລົມກັນຢູ່ຫັ້ນເນາະ. ມີນາກໍແບບເລີ່ມໃຈຫາຍໜ້ອຍໜຶ່ງວ່າ ໂອ້ ຊິໄດ້ຜ່າຕັດທຸກຄົນເນາະ ແບບໃຈຫາຍວ່າ ດຽວຖ້າລົມກັນດີໆ ແລ້ວກໍຊິໂທບອກທາງບ້ານຫັ້ນນະວ່າ ໂອ້ ຕ້ອງໄດ້ຜ່າຕັດຈັ່ງຊັ້ນຈັ່ງຊີ້ເນາະ. ແຕ່ວ່າເພິ່ນກໍ ດຽວລອງເຊັກອາການປັ້ນຫຍັງແລ້ວ ແລ້ວກໍດຽວໄປເອໂກ້ເບິ່ງອີກບາດໜຶ່ງ ໄປອັນຕາຊາວເບິ່ງຫັ້ນນະ ໄປອັນຕາຊາວເບິ່ງຕື່ມບາດໜຶ່ງວ່າຊີ້. ພໍດີໄປກວດໄປນະເບິ່ງ ແມ່ສຸກກໍເບິ່ງໃຫ້ເບິ່ງວ່າ ເອົ້າ ມັນກະຫົວລະບໍ່ນີ້ນະ ລູກປິ່ນຫົວລະບໍ່ນີ້ນະ ວ່າຊັ້ນ. ບັດຈົກໄປເມື່ອກີ້ຄືວ່າມີຂີ້ເມັນອອກ ຄວາມຈິງແລ້ວແມ່ນແມ່ສຸກເພິ່ນຈົກຖືກຖົງນ້ຳທຸກຄົນເນາະ ເພາະວ່າຖົງນ້ຳມີນາຍັງບໍ່ທັນແຕກເດ້. ກໍແບບ ໂອ້ຍ ໂລ່ງໃຈເດ້ວ່າ ຄືວ່າຊິໄດ້ຜ່າຕັດເນາະ ເພາະວ່າຢ້ານແຮງທຸກຄົນ. ໄຄແຕ່ແບບວ່າ ໂອ້ ປິ່ນຫົວລົງແລ້ວ ຊັ້ນຫັນຫົວລົງແລ້ວ ມີແຕ່ຖ້າເກີດຢ່າງດຽວ ກະແປັບດຽວທຸກຄົນ ມື້ໜຶ່ງກະເປີດໄດ້ 8 ເຊັນ ເປີດໄດ້ 8 ເຊັນແລ້ວ ມີນາກະຍ່າງຂຶ້ນຂັ້ນໄດມາທຸກຄົນເນາະ ຍ່າງຂຶ້ນຂັ້ນໄດມາເທິງພີ້ ເລີ່ມເປີດ ເປີດອອກ ເປີດອອກ ແລ້ວກະເຂົາເຈົ້າກະມາເຈາະແຂນ ໃສ່ນ້ຳໃສ່ເອີຍໃຫ້ເນາະ ໃສ່ນ້ຳໃສ່ຫຍັງ ແລ້ວກະມີນາເຂົ້າໄປນອນໃນຫ້ອງປະມານ ມີນາເຂົ້າໄປຕອນ 8 ໂມງທຸກຄົນ ປະມານເກືອບຊົ່ວໂມງໜຶ່ງເນາະ ມີນາແບບໄປນອນຢູ່ຫັ້ນແບບ ໂອ້ ທຸກຄົນ ແບບເຈັບທໍລະມານແຮງ ໄຄແຕ່ແບບວ່າເຈັບບໍ່ດົນແຮງຫັ້ນນະ ເຈັບແລ້ວກະມົດລູກເປີດ ເປີດແລ້ວກະມາບາດຊິເປີດຫັ້ນນະທຸກຄົນເນາະ ມີນາແບບ ແມ່ສຸກເພິ່ນກະເຝົ້າຢູ່ເນາະ ແມ່ສຸກເພິ່ນມານຳຫັ້ນນະ ມີນາກະແບບ ໂອ້ ດີ້ນ ຮູ້ສຶກດີ້ນແບບຢູ່ບ່ອນນະທຸກຄົນ ເຈັບແບບທໍລະມານ ເຈັບແລ້ວຄືແບບຢາກເບັ່ງເລີຍຫັ້ນນະ ເຈັບແລ້ວຢາກເບັ່ງອອກ ມີນານອນຫັ້ນເນາະ ທ່ານໝໍເພິ່ນກະຍັງອອກໄປຢູ່ນອກຖ້າ ເພາະວ່າເຮົາແບບ ເພາະວ່າມົດລູກເຮົາຍັງເປີດຍັງບໍ່ທັນຮອດ 10 ເຊັນເດ້ ມີນາກະນອນໃສ່ຫັ້ນກະຮູ້ສຶກແບບປວດເບັ່ງ ປວດເບັ່ງທຸກຄົນ ແບບຢາກເບັ່ງອອກຫັ້ນນະ ພໍດີແມ່ສຸກມາເບິ່ງເນາະ ມີນາກະເບັ່ງແບບເຈັບ ມີນາກະເບັ່ງ ເຈັບ ມີນາກະເບັ່ງເລີຍຫັ້ນນະ ພໍດີແມ່ສຸກມາເບິ່ງ ມີນາຮູ້ສຶກວ່າຄືຊິມີອີ່ຫຍັງອອກມາຫັ້ນນະ ຄືຊິມີອີ່ຫຍັງອອກມາເນາະ ແລ້ວບາດໜຶ່ງລະ ແມ່ສຸກວ່າ ຄືເບັ່ງແຮງແທ້ ດຽວຈັກໜ້ອຍຮອດຍາມເບັ່ງແທ້ ບໍ່ມີແຮງເບັ່ງແລ້ວ ວ່າຊັ້ນ ແມ່ສຸກເພິ່ນມາເບິ່ງວ່າ ອ້າວ ຫົວແອນ້ອຍຊິອອກມາແລ້ວ ວ່າຫົວລູກຊິອອກມາແລ້ວ ວ່າຊັ້ນ ເອີ້ນໝໍເອີ້ນແພດເຂົ້າມາທຸກຄົນເນາະ ເພິ່ນກໍມາກະກຽມເຄື່ອງອີ່ຫຍັງ ມີນາເບັ່ງປະມານສີ່ຫ້າເທື່ອເລີຍທຸກຄົນ ແບບກັ້ນໃຈແລ້ວກໍເບັ່ງ ກັ້ນໃຈແລ້ວກໍເບັ່ງ ກໍຄືຕອນທີ່ບໍ່ຮູ້ວ່າເຈັບຫຍັງເລີຍທຸກຄົນ ຕອນທີ່ເລີ່ມເບັ່ງລູກຫັ້ນນະ ບໍ່ຮູ້ວ່າເຈັບທ້ອງ ເຈັບທຸກສ່ວນ ເຈັບສ່ວນໃດກໍບໍ່ຮູ້ເລີຍເນາະ ມາເບັ່ງສີ່ຫ້າເທື່ອປຶດ ອອກແບບໂລ່ງເລີຍທຸກຄົນ ລວະເລີຍ ແບບ ໂອ້ ມີແຮງທຸກຄົນ ແບບມີແຮງຂະໜາດເລີຍ ຮູ້ສຶກຕອນນັ້ນແບບຢາກຫຼັບລົງເລີຍນະ ຢາກຫຼັບຢາກນອນລົງເລີຍ. ເຂົາຈະແບບ ທ່ານໝໍເພິ່ນດູແລດີທຸກຄົນເນາະ ທ່ານໝໍ ທ່ານແພດ ພະຍາບານຫຍັງ ເພິ່ນດູແລດີດີເນາະ. ພະຍາຍາມແບບເບັ່ງ ເບັ່ງ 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 ກໍແບບເບັ່ງອອກ ແລ້ວແບບ ຄືທຸກສິ່ງທຸກຢ່າງທີ່ເຈັບມານະທຸກຄົນ ປິດຖິ້ມເລີຍ ຄືແບບຮູ້ສຶກວ່າບໍ່ເຈັບບໍ່ຫຍັງເລີຍ ແຕ່ວ່າຊິມາເຈັບຕອນຫຍິບໜ້ອຍໜຶ່ງທຸກຄົນເນາະ ເພາະວ່າມີນາຕ້ອງໄດ້ຫຍິບຫັ້ນນະ ກໍແບບ ໂອ້ຍ ໂລ່ງທຸກຄົນ ແບບມີແຮງ ມີແຮງ. ເຂົ້າໄປຕອນປະມານ 8 ໂມງບໍທຸກຄົນ 8 ໂມງ 8 ໂມງປາຍໜ້ອຍໜຶ່ງນີ້ແຫຼະ ແລ້ວກໍໄປຫັ້ນກໍ ມີນາເກີດຕອນເກືອບ 9 ໂມງທຸກຄົນເນາະ ເກືອບ 1 ທຸ່ມ ເກືອບ 3 ທຸ່ມມີນາເກີດຫັ້ນນະ ກໍແບບ ໂອ້ຍ ແບບດີໃຈແຮງ ແບບໂລ່ງເລີຍ ບໍ່ມີໃຜໄດ້ເຂົ້າໄປເນາະ ຕຸຕານກໍໄປຕົວຢູ່ເນາະ ພີ່ຖ້າມີແຕ່ແມ່ສຸກ ແມ່ສຸກເພິ່ນເຂົ້າໄປນຳ ແມ່ຂອງອ້າຍຕົວເນາະ ເພິ່ນເຂົ້າໄປນຳ ວ່າຄອຍບອກນັ້ນນີ້ຊີ້ນະ ມີນາເຈັບແຮງ ມີນາຄັນແຂ້ງຄັນຂາຕົວເອງນະທຸກຄົນ ຈົນວ່າຊ້ຳໝົດເລີຍນະ ເພາະວ່າເຈັບແບບບິດ ແບບບິດກໍບໍ່ຮູ້ເຈັບເລີຍ ເພາະວ່າເຈັບທ້ອງຫຼາຍກວ່າ ອັນທ້ອງແຮງເນາະ. ແບບພໍເກີດແລ້ວກໍ ໂອ້ ແບບມີແຮງທຸກຄົນ ໂລ່ງເລີຍ ໂລ່ງລວະ ເພາະວ່າໝໍເພິ່ນວ່າ ປາດ ລູກໂຕຜູ້ບັກໃຫຍ່ວ່າຊີ້ ຖືວ່າແບບເກັ່ງສົມຄວນໄດ້ເບັ່ງອອກມາສ່ຳນີ້ນະ ເພາະວ່າເກືອບຮອດ 4 ກິໂລທຸກຄົນເນາະ ເກືອບຮອດ 4 ກິໂລ 3 ໂລ 7 ໝໍວ່າ ໂອ້ ໂຕບັກໃຫຍ່ວ່າຊັ້ນ ແມ່ຖືວ່າເກັ່ງສົມຄວນ ເພາະວ່າຄອດລູກຄົນແລກ ບໍ່ຄິດວ່າລູກຊິໂຕໃຫຍ່ປານນີ້ວ່າຊັ້ນ ແບບໃຫຍ່ແຮງເລີຍທຸກຄົນເນາະ. ເພາະວ່າຕອນໄປເອໂກ ຕອນກ່ອນຊິມານີ້ກະ ແມ່ສຸກເພິ່ນກໍວ່າ 3 ໂລ 7 ເນາະ ແຕ່ວ່າ 3 ໂລ 7 ປາຍນີ້ແຫຼະ ແຕ່ວ່າແມ່ສຸກວ່າ ແມ່ນ ມັນຊິແມ່ນແທ້ຢູ່ບໍ່ ວ່າເກີດມາກໍໜ້າຊິເຫຼືອຢູ່ປະມານ 3 ໂລ 4 3 ໂລ ອັນນັ້ນຊີ້ນະ 3 ໂລ 3 3 ໂລ 4 ແຕ່ວ່າພໍເກີດມາແລ້ວກໍຄື 3 ໂລ 7 ເລີຍທຸກຄົນເນາະ. ກໍຖືວ່າສົມຄວນ ເພາະວ່າມີນາເຈັບແຮງເນາະ ພໍແບບເກີດທຸກຢ່າງຜ່ານໄປດີ ກໍຄືແບບໂອເຄເລີຍທຸກຄົນ ໂອເຄແຮງ. ບັງເອີນມາ ມີນາເກີດມາເນາະ ເກີດຊ່ວງເຂົາເຈົ້າອະນາໄມແຜອີ່ຫຍັງໃຫ້ເຮັດທຸກຢ່າງເນາະ ບອກວິທີໃຫ້ນົມລູກໃຫ້ຫຍັງກະ ພໍມີນາມາເນາະ ມາຫ້ອງນີ້ກໍປະມານ 5 ທຸ່ມເນາະທຸກຄົນ 5 ທຸ່ມ ເກືອບຕີ 1 ລະ 4-5 ທຸ່ມ ກໍມາເນາະ ຕື່ນຕອນຕີ 3 ມີນາປັດສະວະບໍ່ອອກ ຫຼືວ່າຍ່ຽວບໍ່ອອກທຸກຄົນເນາະ ເວົ້າງ່າຍໆ ຄືຍ່ຽວບໍ່ອອກ ພະຍາຍາມຍ່ຽວຈັ່ງໃດກໍຍ່ຽວບໍ່ອອກ ຕ້ອງ ເຮີ້ຍ ແບບທໍລະມານແຮງ ເພາະວ່າໝໍວ່າມັນເປັນເລື່ອງປົກກະຕິທຸກຄົນ ເພາະວ່າເກີດລູກຜູ້ໃຫຍ່ຫັ້ນນະ ລູກໂຕໃຫຍ່ຫັ້ນນະ ມັນກໍແບບອາດຈະແບບໄປບັງຄັບທໍ່ຍ່ຽວທໍ່ຫຍັງຫັ້ນນະ ມີນາກໍເລີຍວ່າໄດ້ອັນໄປສວນທຸກຄົນເນາະ ໄປສວນທໍ່ປັດສະວະຫັ້ນນະ ໃຫ້ອັນອອກຫັ້ນນະ ຫິ້ວຖົງໄປຫິ້ວຖົງມາ ແລ້ວກະເຂົາເຈົ້າຫາກໍມາປົດມື້ເຊົ້ານີ້ ຕອນເຊົ້ານີ້ ໝໍເພິ່ນວ່າ ຖ້າສົມມຸດວ່າມີນາຍັງແບບບໍ່ສາມາດຍ່ຽວເອງໄດ້ ກໍອາດຈະແບບຍັງບໍ່ທັນໄດ້ກັບເນາະ ຕ້ອງໄດ້ໃສ່ຢາຢູ່ຊັ້ນ 4 ພຸ້ນ ປະມານອີກ 2-3 ມື້ພຸ້ນ ຕ້ອງໄດ້ໃສ່ຢູກໃສ່ຢາອີ່ຫຍັງ. ມື້ເຊົ້ານີ້ມີນາ ເຂົາເຈົ້າມາປົດທໍ່ອອກເນາະ ມີນາກໍພະຍາຍາມກິນນ້ຳໃສ່ຫຼາຍໆທຸກຄົນ ກິນນ້ຳໃສ່ຫຼາຍ ນ້ຳອຸ່ນ ນ້ຳອັນນັ້ນ ກິນໃສ່ຫຼາຍໆ ເພາະວ່າຢາກຮູ້ວ່າຕົວເອງຊິຍ່ຽວອອກບໍ່ຫັ້ນນະ. ກະຫາໄປເຂົ້າຫ້ອງນ້ຳມື້ກີ້ທຸກຄົນເນາະ ພາວະນາວ່າ ຂໍໃຫ້ຍ່ຽວອອກເດີ ພໍດີໄປນັ່ງ ໂອ້ ມີແຮງຂະໜາດທຸກຄົນເອີຍ ຍ່ຽວເອງໄດ້. ໝໍເພິ່ນມາຖາມ ໝໍເພິ່ນກໍວ່າ ໂອ້ ດີໃຈເດ້ເນາະ ຍ່ຽວໄດ້ ເພາະວ່າເປັນເລື່ອງປົກກະຕິທີ່ແບບວ່າລູກໂຕໃຫຍ່ແຮງຫັ້ນນະ ແລ້ວຍ່ຽວບໍ່ອອກຫັ້ນນະ ກໍຄືຊິໄດ້ກັບບ້ານມື້ນີ້ເລີຍທຸກຄົນເນາະ ມ້ຽນເຄື່ອງມ້ຽນຫ້ອງຫຍັງແລ້ວໝົດແລ້ວ ຍືດ ຢ້ານບໍ່ໄດ້ກັບບ້ານ. ຢູ່ທາງບ້ານແມ່ຄູນເພິ່ນກະໂທມາທຸກຄົນເນາະ ໂທມາຕະຫຼອດ ຢາກເຫັນໜ້າຫຼານ ຫຼານກະເປັນຕາຊັງຢູ່ເນາະ ຕຸ້ຍປຶກວຶກຢູ່. ຕອນນີ້ມີນາເກັບເຄື່ອງໄດ້ໜ້ອຍໜຶ່ງລະ ຕຸນຕານກໍເກັບເຫາະເຄື່ອງຫຍັງໝົດແລ້ວເນາະ. ຕອນນີ້ຕຸນຕານເອົາລູກລົງໄປອາບນ້ຳ ອາບນ້ຳຢູ່ລຸ່ມພຸ້ນ ແຕ່ວ່າມີນາຕ້ອງຢູ່ຫ້ອງ ເພາະວ່າເຂົາເຈົ້າ ທ່ານໝໍແພດພະຍາບານເພິ່ນຈະແບບມາເຊັກຕະຫຼອດນະ ເຊັກອາການວ່າເປັນຈັ່ງໃດ ເຈັບເກົ້າເມົາຫົວຈັ່ງຊັ້ນຈັ່ງຊີ້ເນາະ ມາເຊັກທຸກຢ່າງ ເຊັກທຸກຢ່າງອີ່ຫຍັງ ເພາະວ່າເຮົາຕ້ອງໄດ້ອອກໄປເນາະ. ຄັນຖ້າສົມມຸດວ່າເຮົາເປັນຫັ້ນເປັນນີ້ອອກໄປນອກຊີ້ ກໍຕ້ອງໄດ້ກັບມາໂຮງໝໍຄືເກົ່າ. ຄືຈັ່ງມີນາ ກໍຖ້າສົມມຸດວ່າມີນາຕອນນີ້ຍ່ຽວອອກແລ້ວ ສົມມຸດໄປບ້ານ ຍ່ຽວບໍ່ອອກຈັ່ງຊີ້ ກໍຕ້ອງໄດ້ກັບມາທຸກຄົນເນາະ, ຍ່ຽວບໍ່ອອກວ່າເຈັບຫົວອີ່ຫຍັງແຮງຊີ້ນະ ກໍຕ້ອງໄດ້ກັບມາ. ເຂົາເຈົ້າວ່າອັນນີ້ມີນາແບບປົກກະຕິທຸກຄົນເນາະ, ມີນາກໍກິນເຂົ້າຫຼາຍໆ ກິນເຂົ້າຫຼາຍແຮງ ກິນເຂົ້າກິນນ້ຳມີຫຍັງໄດ້ປົກກະຕິ ບໍ່ເຈັບເກົ້າ ບໍ່ວຽນຫົວຫຍັງເລີຍເນາະ. ກໍຖືວ່າແຂງແຮງຢູ່ ຄວາມອົດທົນສູງຢູ່ທຸກຄົນເອີຍ. ດຽວຖ້ານ້ຳຕານເອົາລູກໄປອາບນ້ຳເນາະ, ນ້ຳຕານເອົາລູກໄປອາບນ້ຳຂຶ້ນມາ ແລ້ວກະຖ້າອາບນ້ຳແລ້ວທຸກຄົນເນາະ, ບໍ່ຮູ້ວ່າຈັກໂມງຊິໄດ້ອອກໄປ ເພາະວ່າເອົາລູກລົງໄປອາບນ້ຳຕອນປະມານ 8 ໂມງເຄິ່ງ 8 ໂມງເຄິ່ງອອກໄປ. ຊິອາບນ້ຳແລ້ວ ເພາະວ່າຫຼາຍຄົນທຸກຄົນເນາະ, ບໍ່ໄດ້ມີແຕ່ລູກເຮົາຊີ້ນະ. ຕອນມີນາມາເກີດຫັ້ນ ຄົນກໍບໍ່ຄ່ອຍຫຼາຍເດ້ທຸກຄົນ, ແຕ່ວ່າເຂົາເຈົ້າມາເກີດແບບທຸກມື້ທຸກມື້ເລີຍ ແບບລຽນຄິວກັນເຂົ້າເລີຍ. ມື້ມີນາມາເກີດຫັ້ນມີປະມານຫ້າຫົກຄົນນີ້ແຫຼະ. ຕອນແບບຕອນທີ່ມີນາເຈັບແລ້ວ ມີນາຄອດອອກມາທຸກຄົນເນາະ, ຫຼຽວເບິ່ງເຂົາເຈົ້າເຈັບຫັ້ນນະ ໂອ້ ຄຶດອີ່ຕົນຜູ້ຍິງຄືກັນ ຫຼຽວເບິ່ງເຂົາເຈົ້າເຈັບຫັ້ນນະ ແບບບາງນັ່ງກິ້ງນັ່ງລໍ ແຕ່ວ່າມີນານີ້ນອນຕຽງ ແບບມີນານີ້ທຸກຢ່າງເລີຍທຸກຄົນ ທັງໝອນທັງຫຍັງ ມີນາຢິກ ມີນາຍ້ວມໄປໝົດເລີຍ ຈົນໝອນຕົກໝອນຫຍັງກໍມີເນາະ. ແມ່ສຸກກໍພະຍາຍາມເອົານ້ຳມາໃຫ້ກິນ ເພາະວ່າມີນາເບັ່ງຫຼາຍ ແລ້ວກໍຄໍແຫ້ງຕະຫຼອດທຸກຄົນ ກິນນ້ຳໃສ່ຫຼາຍໆເນາະ ເພາະວ່າມາເຈັບຍ່ຽວ ໃຫ້ຍ່ຽວບໍ່ອອກ ແລ້ວຮູ້ສຶກແບບທໍລະມານແຮງ. ແຕ່ວ່າທຸກຢ່າງໂອເຄໝົດແລ້ວທຸກຄົນເນາະ. ຕອນນີ້ຖ້າແຕ່ລູກໄປອາບນ້ຳມາ ແລ້ວກໍຖ້າໝໍເພິ່ນພາລູກໄປຢອດຢາເນາະ ແລ້ວກໍໄປສີດຢາ ໝໍບອກໄປສີດຢາ ຢອດຢາ ກຽມເຄື່ອງອີ່ຫຍັງເນາະ ແລ້ວກໍຖ້າອ້າຍໂຕຍ ອຸຕູ້ອ້າຍໂຕຍມາຮັບ ແລ້ວກໍເພາະວ່າມື້ນີ້ເປັນແມ່ສຸກຂຶ້ນຄລີນິກໃໝ່ທຸກຄົນເນາະ ແລ້ວກໍໜ້າຈະໄດ້ກັບບ້ານມື້ນີ້ນີ້ແຫຼະ. ດຽວຖ້າເບິ່ງກັນ ໜ້າຈະອາວແລງບໍ່ໄດ້ຮອດບ້ານນະທຸກຄົນ. ຕ້ອງໄດ້ໄປແວ່ຊື້ເຄື່ອງຊື້ຫຍັງ ເພາະວ່າເຮົາໄປນັ່ງກຳເນາະ ໄປນັ່ງກຳນັ່ງເຮືອຢູ່ບ້ານກະ ທຸກຄົນຊິເຂົ້າໃຈວ່ານັ່ງກຳ ຫຼືວ່າອີ່ຫຍັງຢູ່ບ້ານ ກໍຄືຕ້ອງມີນັ່ງກຳ ແລ້ວກະເຮືອນຄົນຕາຍທຸກຄົນເນາະ. ກໍຄືສອງຢ່າງນີ້ກໍຄືຊິຫຼິ້ນໄພ້ ແລ້ວກໍນັ່ງກຳນີ້ກໍຄືຫຼິ້ນໄພ້ທຸກຄົນ ເປັນປົກກະຕິເດີ້ອັນນີ້ນະ. ນີ້ນະ ຊິໄປແວ່ຊື້ເຄື່ອງເນາະ ເຄື່ອງຢູ່ເຄື່ອງກິນອີ່ຫຍັງຫັ້ນນະ ໄປໃຫ້ແບບເຂົາເຈົ້າມາຫຼິ້ນນຳ ກະເອົາໃຫ້ເຂົາເຈົ້າກິນເນາະ. ດຽວໄປເບິ່ງກັນທຸກຄົນ ດຽວປັດລົງໄປພຸ້ນແລ້ວຈັ່ງຊິໄປສະຫຼຸບຄ່າໃຊ້ຈ່າຍທຸກຢ່າງເລີຍ. ແຕ່ວ່າສະຫຼຸບຄ່າວໆຕອນນີ້ກໍໝົດໄປຫຼາຍເຕີບແລ້ວທຸກຄົນນະ ໝົດໄປປະມານ 10,000 ກວ່າບາດບໍ 10,000 ກວ່າ. ແຕ່ຄັນວ່າຖ້າວ່າຜ່າຕັດນີ້ຊິໝົດຫຼາຍກວ່ານີ້ເດ້ທຸກຄົນ ແຕ່ວ່າອັນນີ້ມີນາຄອດທຳມະຊາດເນາະ. ສ່ວນຫຼາຍອັນເຮົາຊື້ຢູ່ຊື້ກິນຫັ້ນນະ ແລ້ວກໍຊື້ເຄື່ອງລູກເຄື່ອງເຕົ້າເນາະ ແຕ່ວ່າຄ່າໂຮງພະຍາບານ ຄ່າຫ້ອງຢູ່ຫ້ອງນອນນີ້ກໍບໍ່ໄດ້ແພງເດ້ທຸກຄົນ ຊິໝົດໄປກັບຊື້ແນວອື່ນຫຼາຍກວ່າຫັ້ນນະ. ຊິເປັນຈືດໆແດ່ເດີທຸກຄົນເອີຍ. ດຽວຖ້ານ້ຳຕານເອົາລູກມາ ມີນາຊິລຸກໄປອາບນ້ຳເນາະ ໄປອາບນ້ຳອາບໃນ ລ້າງບາດລ້າງແຜ ແລ້ວກະດຽວເກັບເຄື່ອງ ລໍຖ້າອ້າຍໂຕຍມາຮັບ ແລ້ວກະກັບບ້ານ. ທາງບ້ານກະຮ້ອງ ເພິ່ນວ່າຮ້ອງກັບບ້ານ ທາງນີ້ກະຢາກກັບບ້ານຄືກັນ ບໍ່ຢາກນອນ ບໍ່ນອນແປກທີ່ແລ້ວ ຮູ້ສຶກວ່ານອນບໍ່ຢາກຫຼັບປານໃດ. ໄຄແຕ່ວ່າລູກບໍ່ຂີ້ໄຫ້ທຸກຄົນເນາະ ໄຫ້ແຕ່ຕອນກິນນົມ ເອົານົມໃຫ້ກິນແລ້ວກະເຊົາຊີ້ນະ. ເຊົ້ານີ້ກະກິນເຂົ້າກິນຢາຕາມໝໍເພິ່ນແນະນຳທຸກຢ່າງລະ. ໄປ ດຽວຖ້ານ້ຳຕານຂຶ້ນມາທຸກຄົນນະ ດຽວເບິ່ງວ່າຊິອັນໄດ້ອອກໄດ້ກັບຕອນໃດຫັ້ນນະ. ນະ ພັກຜ່ອນໜ້ອຍໜຶ່ງກ່ອນ. ອອກມາແລ້ວທຸກຄົນເອີຍ. ຂີ້ຍັງເປັນສີດຳຢູ່ຫວາ? ເກັບເຄື່ອງ ບໍ່ ເລີ່ມເລື່ອງແລ້ວກໍ ກິນຫຼາຍເນາະ. ຂີ້ຫຼາຍ. ຂີ້ມື້ໜຶ່ງບໍ່ໄດ້ໜ້ອຍເທື່ອ ຂີ້ ໃສ່ແພມເພີດຢູ່ບັດນີ້. ຊິອ້ວນຂຶ້ນໄວແຫຼະ. ອອກມາທຸກຄົນ. ເອີ ແພມເພີດບໍ່ໄດ້ຊື້ຕົວໃຫຍ່ໄປໄວ້ຫວາ? ຂອງໄອ້ລອຍຫວາ? ເອີ ບໍ່ໄດ້ໄປຊື້ຢູ່ບ້ານ ໃສ່ຕົວມັນມີໂປ້ ຕົວໃສ່ເຢັນກໍໄດ້ ດຽວໄປຊື້ຕົວ ບໍ່ ໃສ່ເດັກນ້ອຍຕ້ອງໄດ້ໃສ່ຕົວຕິດກໍ ຕ້ອງໄດ້ໃສ່ຕົວຕິດຂາ. ໄອ້ອັນນັ້ນຂີ້ຕະຫຼອດເນາະ ໄດ້ຂີ້ໄດ້ຍ່ຽວຕະຫຼອດ. ໂອ້ ຈົມ ລະດັບປະມານອັນນ່າ 2-3 ເດືອນຍັງໃສ່ເປັນບ່ວງ. ເດືອນໜຶ່ງກໍໄດ້ໃສ່ແລ້ວ. ທີ່ຈິງກໍໄດ້ໃສ່ອັນນ່າ ເອົາໄປຖົງໜຶ່ງ ຕົວຕິດຫັ້ນນະ ເອົາໄປຖົງດຽວພໍແລ້ວ. ໃຫຍ່ຫັ້ນນະ. ເອົາໄປຖົງໃຫຍ່ຖົງໜຶ່ງ ແລ້ວກໍເຫຼືອນັ້ນກໍໃສ່ຕົວເປັນ ເຂົ້າໄປຊື້ ຍັງຊິໄປຊື້ພວກສາມອາບນ້ຳອາບນ້ຳນີ້. ເອີ ຊອກກ່ອນ. ສາມລອກອາບນ້ຳ ສີ່ລອກອາບນ້ຳ. ທີ່ຈິງໄປຊື້ຢູ່ນີ້ກໍຈົບຄືກັນ. ອັນບ່ອນນອນບໍ່ຕ້ອງຊື້ ໄປເອົາຂອງເກົ່າເອົາໂຕຫັ້ນ. ບ່ອນນອນ ເອົາຫ້ອຍໄວ້ຫັ້ນ ໄປຊັກເອົາ. ອຸ້ຍ ແມ່ນແລ້ວບໍ່? ໄປຕາມມາ. ຕົວສີຂາວຫັ້ນນະ ເປັນມຸ້ງພ້ອມຫັ້ນນະ. ງ່ວມເລີຍ. ຈື່ບໍ່ຂອງອອໂຕ້ຫັ້ນນະ? ຈື່ຢູ່. ເອີ. ໂອ້ຍ ມັນຫຼັບລະ ກິນນົມຫຼັບ. ໂອ້ຍ ຍັງລ້ຽງງ່າຍທີ່ສຸດສ່ຳນີ້ນະ ບໍ່ໄດ້ເປັນອັນເດີນີ້ນະ ໄປເທື່ອກໍໄດ້. ເຮີ້ຍ ແມ່ນຫຍັງອັນນີ້ນະ? ໄອ້ ເອົາອັນນະ ລໍ້ຍູ້ ອ້າຍເອົາລໍ້ຍູ້ກັບໂຕອັນນະ ໂຕນັ່ງຫັ້ນນະ ຕອນມັນຮຽນຍ່າງຫັ້ນນະ. ໂອ້ຍ ໃສ່ລົດນີ້ໄປນຳ. ລໍ້ເກົ່າ ລໍ້ເກົ່າໂຕຫັ້ນຕິ? ລໍ້ເກົ່າ. ບໍ່ ລໍ້ເກົ່ານຳ. ອ້າວ ລຸ້ນທີສາມ. ໂອໂຕ້ກໍໄດ້ຂີ່ໜ້ອຍໜຶ່ງ. ລຸ້ນຕໍ່ລຸ້ນເນາະ. ເອົາມາແຕ່ໄທ. ດົມຢາໄດ້ ດົມຢາ ດົມອີກ. ໄປດົມຢາດູ ດົມຢາໄດ້ໄໝ? ເລີ່ມເຊົາໄຂ້ ອາລົມດີເດ້ເນາະ ຕອນນັ້ນກໍບໍ່ໄດ້ອຸ້ມ ຈັບກໍບໍ່ໄດ້. ນີ້ໄດ້ນອນແລ້ວບໍ່ມື້ຄືນນີ້? ໂອ້ຍ. ມື້ຄືນນີ້ເພິ່ນກໍນອນຜູ້ດຽວ ນອນເອງອີກ. ໂອ້ຍ ສັ່ງ ຈັບເອງບໍ່? ກິນນົມເອງ. ເກີດມາສະບາຍດີ. ໂອ້ຍ ທຸກຄົນເອີຍ ສາທຸ ຂໍໃຫ້ຢ່າເປັນລູກນອກພົກ. ເພງວ່າເຮົາກໍຄືຈັບຢູ່ ເຮົາກໍໄດ້. ພີ່ນ້ອງເຈົ້າຢູ່ຫຼັງນີ້. ຕິດງ່າຍປານນີ້ ພາສານອກພົກເນາະ. ຍັງວ່ານີ້ແຫຼະ. ເຮັດໃຫຍ່ໜຶ່ງກໍບໍ່ໄດ້ເນາະ. ບໍ່ຢາກໃຫ້ເປັນເລີຍ. ຕິດ ຂີ້ຢ້ານເດ້ ຂີ້ຢ້ານ. ເວົ້າວ່າເອົາຕິດ ແຕ່ແມ່ນຕິດພ້ອມພັດ ເນາະ. ເວົ້າເປັນຕາຕົກໃຈນະ ວ່າລູກນອກພົກ ວ່າຊິບໍ່ເປັນດອກ ຄັນມີລູກ. ແຕ່ບໍ່ເຈັບແຮງຕິ ຕອນມີນີ້ ເຈັບແຮງຫວາ? ມັນກໍບໍ່ປົກກະຕິຫັ້ນນະ ປົກກະຕິເຮົາກໍບໍ່ໄດ້ເຈັບ ເຮົາຖືພາ. ກໍແມ່ນ ກໍບໍ່ເຈັບ. ເຄີຍຖືພາອອໂຕ້ມາກ່ອນນະ ຄັນວ່າເຮົາບໍ່ເຄີຍຖືພາ ເຮົາຍັງວ່າເຮົາບໍ່ຮູ້ບໍ ແຕ່ວ່າເຮົາເຄີຍ. ຄັນວ່າເປັນແທ້ໆນີ້ ຊິໄດ້ເຫັນ ພໍ່ໂຕມາຮັບໂຕ. ແລ້ວເອື້ອຍຊິຢູ່ພີ້ ແຕ່ວ່າພາວະນາໃຫ້ຢ່າເປັນ ແລ້ວໄດ້ເມືອພ້ອມກັນ ເພາະຊິໄປແວ່ຫານ້ອງກ່ອນ. ຍັງບໍ່ແລ້ວ. ບໍ່ຢາກເປັນຄືກັນ ຢາກເມືອລະ. ເຮົາກໍຢາກເມືອ. ເອີ ບໍ່ເປັນດອກ ເນາະ. ເປັນດອກ ເນາະ. ອອໂຕ້ ອອໂຕ້ຈະໄດ້ນ້ອງໄວໆເນາະ ອອໂຕ້ເນາະ. ໄດ້ນ້ອງສອງຄົນ. ແລ້ວມື້ຄືນນີ້ຝັນວ່າເຮົາປາດທ້ອງເລີຍ. ຕີນຝັນເລີຍ. ເຮົານີ້ນະຝັນປາດທ້ອງ. ຝັນກູກໍຢ້ານ. ຝັນກໍບໍ່ເປັນຫຍັງ. ຢ່າຫົວເລີຍ ໄປເຈັບນະ. ນອນຊື່ໆກໍດີນະເນາະ. ເດ້ ນອນຫຼາຍຝັນຫຼາຍ ເຂົາວ່ານະ ແມ່ນແທ້ບໍ່ຕ້ອງນອນແມ່. ໄປຕາມຄຶດ ມັນກໍຈະປາດລູກແມ່ນບໍ່ ໄປປາດລູກ. ໄປ ອອກມາກ່ອນທຸກຄົນເອີຍ. ໂອ້ຍ. ຕາເອ ຕອນນີ້ອອກມາຢູ່ຄລີນິກແມ່ສຸທຸກຄົນເນາະ ແຕ່ວ່າມາຄລີນິກໃໝ່ ເພາະວ່າຜົມນີ້ນະ ມາຄລີນິກໃໝ່ ເພາະວ່າມາເອົາເອື້ອຍອູ້ມາເອໂກເນາະ. ຕົກໃຈເໝິດທຸກຄົນເອີຍ ຢ້ານໄດ້ຜ່າຕັດ ຢ້ານເອື້ອຍອູ້ໄດ້ຜ່າຕັດ. ໄຄແຕ່ແບບບໍ່ເປັນຫຍັງເນາະ ໄຄແຕ່ແບບກວດເບິ່ງດີໆ ກວດທາງຊ່ອງຄອດ. ໂອ້ແມ່ເອີຍ ຕື່ນລະ. ດຽວຖ້າເພິ່ນຂຶ້ນອັນຄລີນິກໃໝ່ຫຍັງແລ້ວ ໜ້າຈະໄດ້ອອກໄປທຸກຄົນ ເພາະວ່າເອື້ອຍອູ້ປອດໄພແລ້ວເນາະ. ເອົານົມໃຫ້ກິນກ່ອນ. ຊິອອກມາແລ້ວທຸກຄົນ. ແບບນີ້ນະ. ຂວາມືເລີຍ ແຖວຂວາມືເລີຍ. ຊິອອກກັບບ້ານລະ. ບໍ່ແມ່ນ ບໍ່ແມ່ນ. ເດ້ ເບບີ້. ໃສ່ ໃສ່ ເຈ ເຈ ເດ້ ເດ້ ເດ້. ແມ່ນຫວາ? ບໍ່ແມ່ນຕິ? ບໍ່ແມ່ນ. ບໍ່ແມ່ນນະ ອັນນີ້ນະ. ຂີ່ບີ ຂີ່ບີ ເສຍແທນ. ຂ້າງໜ້າ ຂ້າງໜ້າ. ຊື້ເຄື່ອງໃຫ້ນ້ອຍກ່ອນ ຊິອອກໝົດລະ. ເດ້ ຂ້າງໜ້າ. ນັບແຖວເອົານະ. ຮ້ານເອເຈເບບີ້. ນັບປຸຍເລີຍ. ໂອ້ ຕອນລົງໄປເດີ ຊິອຸ້ມແມ່ນ້ອຍໃຫ້ເດີ. ໃຫ້ຕານລົງໄປເດີ. ຕານກໍມີນາ ເຈົ້າກໍໄປແນະນຳເຂົາ ໂອ້ ຂ້າບອກໂຕເນາະ. ເອີ ເຂົ້າໄປກໍໄດ້ ຂີ່ອອໂຕ້ໄປ. ນີ້ແຫຼະ ນີ້ແຫຼະ. ເອີ ນີ້ແຫຼະ. ມີບໍ່ຈອດລົດຊ້ຳ. ເອີ ໄປຊື້ກັບຕົ້ນຕານກໍໄດ້ ຢາກໄດ້ອັນເດີ. ເອີ ເຈົ້າໄປກັບຕານຊະ. ຂ້ອຍຮູ້ຢູ່. ອອໂຕ້ເດີຊັ້ນ ເອົາອອໂຕ້ໃສ່ມັງ. ຄືເປັນຄົນເບິ່ງອອໂຕ້ ອອໂຕ້ອັນລົດທາງນັ້ນ ຄັກແທ້ຫວາ. ເອີ ຄັກແທ້ຄັກວ່າເນາະ. ເຮືອລູກ ລູກບໍ່ລອງລົດ. ບໍ່ເອົາ ບໍ່ເອົາກໍບໍ່ໄດ້ອີກບໍ່? ຄົນເຄີຍຄືທຸກຄົນ ດຽວໄປຊື້ຈິໂກ້ ຈິນກ້ວຍຫຍັງ ແລ້ວກໍຊິກັບລະ. ອອໂຕ້ເດີນະ. ສາວນ້ອຍນີ້ກໍນອນຢູ່ ສາວນ້ອຍນະນີ້ ຕຸ່ມຂຶ້ນທຸກຄົນເອີຍ ຕຸ່ມຂຶ້ນເຕັມເລີຍນະ. ອາບນ້ຳມື້ເຊົ້ານີ້. ໂອ້ ບໍ່ເທົ່າອັນນີ້ ບໍ່ຊື້ກໍບໍ່ໄດ້ອີກ ບໍ່ຍອມລົງລົດອີກແມ່ນບໍ່? ທຸກຄົນເອີຍ ລົງມາຮອດກາງລະ ລົມກັນໄວ້ວ່າຊິຫາເນາະທຸກຄົນເນາະ ວ່າຊິຫາແຕ່ຕອນໄປພຸ້ນນະ ຕອນເຈັບທ້ອງພຸ້ນນະ ກັບມາກໍອົດບໍ່ໄຫວ. ແຕ່ຕາສະອອຍນີ້ຄືທຸກຄົນ ອູ້ ຫຼາຍແຮງນະ ໃຫຍ່ຢາກໄປຫັກເອົານີ້ ນັ້ນນະ ດຽວຊິຂາຍໃຫ້ເບິ່ງ ມາເບິ່ງ ຫຼາຍແທ້ຫຼາຍວ່າເນາະທຸກຄົນ ເຂົາເຈົ້າຈູດໄຮ່ຈູດປ່າຫັ້ນນະ ແລ້ວມັນຂຶ້ນໃໝ່ເນາະ ຫຼາຍຫຼາຍ ອູ້ ອົດບໍ່ໄຫວ. ກັບທາງນັ້ນ ກາຍມາລະຫວາ ບ່ອນອັນໄວ້ແຮ່ໄວ້ຊາຍຍັງເນາະ ທາງນັ້ນແຮງຫຼາຍນະ ມີແຕ່ໜໍ່ໃຫຍ່ໆ. ຫຼັບລະບໍ່? ບໍ່ ມືນຕາ ເອີ ມືນຕາມຶກໆຢູ່. ມາ ຊິຮອດບ້ານລະ. ເປັນເພນເພີດນີ້ປ່ຽນເດີ. ຮ້ອນເດ້ ປ່ຽນອອກໝົດນີ້ ໄປນີ້. ເອົາອອກມາ ເອົາແກ້ວມາ. ໄປອາບນ້ຳວະ? ອາບນ້ຳ. ເບິ່ງ ສັ່ງ ພາໄດ້ຊື້ແປ້ງຊື້ຫຍັງຢູ່ບໍ່? ຊື້ເບິດແລ້ວ ໃສ່ແປ້ງ ຊື້. ເພິ່ນວ່າຈະສັ່ງແລ້ວວະ. ອັນນັ້ນຢາຊັກຟອກອ້ອມມັນກໍເອົາມາ. ໂອ້ຍ ຊິຮອດເຮືອນແລ້ວ. ຊິຕຳຫ້ວຍເລີຍ. ມີແຮງເດ້ເນາະ. ເອີ. ນັ່ງເທື່ອໄປເທື່ອມາ. ຊັກຟອກ. ບ້ານພັກທຳມະຊາດ ບ້ານພັກວິທະຍາສາດມີບໍ່? ທັກທາຍ ທັກທາຍ. ຄິດວ່າ ບໍ່ແມ່ນໃຜ. ຄິດວ່າລັດລົດຂ້ອຍເດ້ ລັດລົດຂ້ອຍເດ້. ໂອ້ ມາບ້ານເຮົາຄືວ່າແດດແປ້ງແຈ້ງຢູ່ ວ່າຢູ່ວຽງແລ້ວວ່າບົດແທ້ບົດວ່າເນາະ. ເອີ ໄດ້ທຳມະດານີ້ ມີຜູ້ໃດຢູ່ບໍ່ ເຮືອນຫຼັງນີ້ ຄົນປິດຕາຢູ່. ເອົ້າ ຄຸຍຖ່າຍຄລິບຢູ່. ບັງເອີນບໍ່ເບິ່ງຄລິບເນາະ ຄລິບນີ້ມັນມາເບິ່ງ ຊັ້ນ. ສັ່ງນີ້ໂທຫາລະພາບມັນໝູ່ວ່າບາງປຶບລະໂທມາ. ຕາໄປທຸກຄົນເລີຍ ຢູ່ບ້ານນີ້ກໍຄືຊິຮ້ອນຮົນໃຈຂະໜາດເນາະ ມາຢູ່ບໍ່ ມາຢູ່ບໍ່ ຢູ່ແລ້ວ. ເມື່ອຄືນນີ້ຍັງຫົວເດ້ ວ່າ ບໍ່ໄດ້ຕາຍ ແບບເຊີໄພເລີຍວ່າ ໂອ້ຍ ເຮົາຍັງບໍ່ໄດ້ມານະ ພໍດີອັນນະ ໄອ້ໂຕຍັງຄາວຽກຢູ່ ເລີຍມາ ບໍ່ໄດ້ມາເລີຍຊ້ຳ. ເອີ ໂອ້ ບໍ່ໄດ້ມາ ຢູ່ວຽງຢູ່ ໂຕກິນເຫຼົ້າກິນເບຍເມົາແລ້ວ ບໍ່ໄດ້ເມືອເລີຍ. ເອີ ຊິຮອດແລ້ວ ຮອດກ່ອນວັດແລ້ວ ເຊີນບອກຕົວະ ສະເຫຼີຢູ່ເດ້ ວ່າຊິເຮັດຄລິບເຊີໄພຢູ່. ຕິກດ່າເດ້. ເອີ ໄປແວ່ສັບກຸຕິກດູ ຕິກດ່າສະເຫຼີເລີຍ. ບໍ່ ໂອ້ຍ ງາມຂະໜາດເນາະແມ່. ມາລະບ້ານ ນ້ຳໝໍ້ນ້ຳແຫ້ງກະທໍ້ໃຈນຳພວກເຮົາກະໄດ້. ໂຕໝໍ້ນ້ຳແຫ້ງທ່າແລ້ວວ່າຕິ. ເປັນໄງກໍ ໂຕໝໍ້ນ້ຳແຫ້ງທ່າແລ້ວ. ຄົນໜຶ່ງໂຕບໍ່ເປັນບໍ່ຕານ. ເອີ ໂຕບໍ່ເປັນ. ເອົາຄວາມໃສຊື່ໄປເບິດເນາະ ຈາກທີ່ເຄີຍສະສົມມາຫຼາຍປີ ຕານບໍ່ເຄີຍຕົວະໃຜ. ເອົ້າ ເອົາໂຕຫຼັບຕາອີກລະ. ນອນແຕ່ດົນພຸ້ນນະ. ເນີ. ເອີ ມັນນອນຜູ້ດຽວໜຶ່ງ ເອົາມັນໄປຫາໜໍ່. ເມື່ອກີ້ກໍນອນຜູ້ດຽວໜຶ່ງ ກໍລຸກໄປເອົາລົດ ຂີ່ລົດຈົນບໍ່ວ່າງເລີຍ ຕາຫົວແທ້ວ່າໂຕ ເປັນແນວນັ້ນ. ຊິຂີ່ລົດຕັ້ງແຕ່ພຸ້ນມາເລີຍ. ບໍ່ ເອົາໂຕໄປໃຫ້ແມ່ຕູ້ກ່ອນ ຊິໄປລົງ. ໄປໂລດ ໄປໂລດ. ເອົາໄປແລ່ນ ໄປກໍບໍ່ໜ້ອຍແລ້ວ ໂຕຕື່ນອີກລະ. ຫຼັບລະບໍ່ອັນນີ້? ຫຼັບ. ຄືລະມື່ນຕາຂະໜາດຢູ່ ລາວກິນນົມອີ່ມລະ. ໄປວຽງງວດໜ້າຕັດຜົມສັ້ນເລີຍ. ຮອດລະທຸກຄົນເອີຍ ຮອດເຮືອນລະ. ຄຸນຕົ້ມນ້ຳແຫ້ງປະລະ. ຢາກຮູ້ວ່າແມ່ຕູ້ນະ ເອົາໄປເກີດລູກມາລະວະ? ຈັບກ່ອນ. ເກີດລູກມາລະວະ ທ້ອງຄືປ່ອງຢູ່. ແມ່ຕູ້ຢູ່ອັນ ໄປຂຶ້ນຄລີນິກ ເອີ ໄປຂຶ້ນຄລີນິກແມ່ສຸມກີ້ເດ້. ໂອ້ ຫາກໍເກີດໜຶ່ງ ພຸ້ນ ພຸ້ນ ຈັກກ້ອງຫັ້ນ. ເອົາໄປເກີດລູກມາລະວະ ຄືທ້ອງຍັງປ່ອງຢູ່. ເອົາໂຕນັ້ນມື່ນຕາອີກລະ. ໂອ້ ມື່ນຕາມາທວງກັນ ມື່ນຕາມາທວງນຳຊານບໍ່? ນີ້ ນີ້ ນີ້. ອ້າວ ໂທ້ ເບິ່ງກໍບໍ່ໄດ້ກ້ອງເລີຍ. ຄຸນນະປ້າ. ເອົາລົດໄປຊະ. ຕ້ອງລະວັງ.